ແຕ່ຄືວ່າມີຕົວມາໃໝ່. ໂອ້ ພໍດີງາມເລີຍເນາະ. ງາມໆ ຄັກໆໆໆ ອັນນີ້ນະ ພໍດີມັນເລິກເນາະ. ພໍດີໄດ້ຫ້າ ມັນກະຂະຫຍາຍໄດ້ຫຼາຍ. ຄັກໆ ຕັ້ງໂຊໄດ້ເລີຍ. ອັນນີ້ ຕົວນີ້ ນີ້ກະຫີນຄືກັນບໍ່ນີ້? ແມ່ນ ຫີນຄືກັນ. ໂອ້ ມັນມີຫຼາຍໝວດເນາະ. ສີຂາວນີ້ມີສອງອັນນີ້ບໍ່? ແມ່ນ ມີແຕ່ສອງ ເອົາມາລອງເບິ່ງແນວລະຄູ່. ໂອ້ ເອົາ ກຳລັງມາໃໝ່ໄດ໋ນີ້ເນາະ. ງາມເນາະ. ງາມໆ ງາມໆ ແບບນີ້ເດ້. ເອົາມາໃໝ່ ນີ້ກໍມາໃໝ່. ແມ່ນ ແບບທຳມະດາ ແບບລຽບໆກໍມີນະ ຜູ້ໃດມັກແບບລຽບໆກໍມີເນາະ. ແບບເປັນຫຼ່ຽມນີ້ກໍງາມຄືກັນໄດ໋ພີ່ນ້ອງເນາະ. ມີໂຮງມັນຂ້າງໃນເດ້ນີ້ເນາະ. ແມ່ນ ມີໂຮງເພໄດ໋. ແມ່ນ ມັນຕ້ອງມີໂຮງຂ້າງໃນໄດ໋ຈັ່ງໄດ້. ຄືຈະເຮັດບໍ່ໄດ້ເນາະ ມັນຕ້ອງມີແບບ ຕອນແລກວ່າຊິຕ້ອງມາເອົາຕົວນີ້ພີ່ນ້ອງ ແຕ່ວ່າມັນກໍໃຫຍ່ເດ້ນີ້. ໃຫຍ່ ໃຫຍ່ໆ ເລື່ອງໃຫຍ່ນີ້ບໍ່ຕ້ອງຫ່ວງ ເວລາເຮົາຍັບຍ້າຍ ຫຼືວ່າເຄື່ອນນີ້ກໍເຕີບໜຶ່ງຢູ່ເດ້ເນາະ. ແມ່ນ ໜັກຂີ້ດິນນີ້ກໍບໍ່ໄດ້ ເພາະວ່າມັນເປັນອ່າງໃສ່ນ້ຳເນາະ. ອ່າງໃສ່ນ້ຳ. ມັນເປັນອ່າງໃສ່ນ້ຳ ແລ້ວກໍຄັນເຮົາເອົາດິນເອົາຫຍັງໃສ່ກໍໜັກໄດ໋ພີ່ນ້ອງເນາະ. ແມ່ນ. ແຕ່ວ່າມັນກໍຄືວ່າມັນກໍໄດ້ກວ້າງໆ. ແມ່ນ ມັນຊິກວ້າງ ມັນໜັກເດ້ເນາະ. ຕັ້ງໄດ້ຢູ່. ເຄື່ອງມັດບໍ່? ດຽວ ມັນຊິງົງເງງບໍ່? ຂວບລົງກໍໄດ້ເນາະ ມັນຈັ່ງບໍ່ຕູດເດ້. ຂວບລົງກໍໄດ້. ບໍ່ຫັກບໍ່? ບໍ່ແຕກບໍ່? ແຕກແລ້ວເນາະ. ບໍ່ແຕກ ບໍ່ແຕກດອກ. ນີ້ ມັນກໍແໜ້ນຢູ່ໃດ໋. ແໜ້ນຢູ່ບໍ່? ບໍ່ລົ້ມແລ້ວວະເນາະ. ບໍ່ລົ້ມ. ຖ້າມາເຮັດແບບຄືເຈົ້ານະລົ້ມເນາະ. ເອົາລົ້ມເລີຍ. ລົ້ມເຮັດ. ຕົວນີ້ມັນ ແຕ່ວ່າຫາກສີມັນກໍຊິ ປູກໄດ້ບໍ່? ເອົາບໍ່? ນີ້ປູກ ບໍ່ ເອົາດິນນີ້ກໍໄດ້. ດິນບ້ານເຮົາກໍໄດ້ເນາະ. ບໍ່ສຸກ. ໂອ້ຍ ໜັກເຕີບ ເຂົາເຮັດໜາ. ແມ່ນໆ ມັນໜາ. 480,000. ແຂນເຈົ້າຕິ. ຕົວນີ້ແຫຼະນີ້. ໂອ້ ລຽບງ່າຍເນາະ. ແມ່ນ ລຽບໆເລີຍນີ້ນະ. ຄັກຄືກັນໄດ໋ແບບນີ້ກະ. ແຕ່ວ່າມີລູກຄ້າເພິ່ນຈອງແລ້ວ. ຈອງແລ້ວ. ໃຫ້ເພິ່ນສັ່ງ. ແມ່ນ ຢາກໄດ້ກໍສັ່ງ. ຄືແບບນີ້ເດ້. ແບບນີ້ກະຍັງ ລາຄາກະ ເທົ່າໃດກະ? ຕົວນີ້ກະ 120,000. ໂອ້ ຫຼັກແສນ. ແມ່ນ. ແລກເພິ່ນແບບຢາກປູກແບບລຽບໆເນາະ. 200,000 ຄືນນີ້. ຈື່ຢູ່ບໍ່? ເຄີຍເຫັນບໍ່? ເບິ່ງນຳແມ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ເອົາ ພີ່ນ້ອງເອີຍ ເປີດພາບເປີດຄລິບມາມື້ນີ້ກະຢູ່ກາງຖະໜົນຫົນທາງເດີ ພີ່ນ້ອງເດີ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຕອນນີ້ຢູ່ຕະຫຼາດຫຼັກ 8 ພີ່ນ້ອງເອີຍເນາະ, ກຳລັງມຸ່ງໜ້າໄປຮ້ານຂາຍໂຖເນາະ, ເພິ່ນເອີ້ນໂຖນີ້ແຫຼະພີ່ນ້ອງເອີຍ, ໂຖປູກດອກໄມ້ເນາະ. ພໍດີວ່າມື້ນີ້ ຫຼັງຈາກທີ່ວ່າຊື້ໂຖຮຽບຮ້ອຍແລ້ວ ກະຊິພາກັນສັດໄປທາງອັນບ້ານນ້ອງແຕຕໍ່ເລີຍພີ່ນ້ອງເອີຍເນາະ. ມາແວະເອົານີ້ກ່ອນ ເພາະວ່າມື້ນັ້ນນະມາເບິ່ງໄວ້ແລ້ວນະພີ່ນ້ອງເອີຍເນາະ, ມາເບິ່ງໄວ້ແລ້ວແຫຼະ ບັດນີ້ຊິມາເອົາບັດນີ້ພີ່ນ້ອງເອີຍເນາະ. ແລ້ວພໍດີມານຳກັນກັບບ່າວຈິດພີ່ນ້ອງເອີຍ. ສະບາຍດີເດີ ສະບາຍດີພີ່ນ້ອງເອີຍເນາະ. ມານຳກັນ ໄປທາງດຽວກັນ ກໍໄດ້ມານຳກັນພີ່ນ້ອງເອີຍເນາະ. ໄດ້ກະວ່າຊິ ຄັນວ່າຊິລົງມາພີ້ ແລ້ວກະຊິສັດຂຶ້ນໄປພຸ້ນ. ວັນນີ້ໄປທາງດຽວກັນແດ່ນະພີ່ນ້ອງເອີຍເນາະ. ກໍເລີຍບ່າວຈິດເພິ່ນເອົາລົດອອກມາມື້ນີ້ກະ ຂີ່ລົດນຳບ່າວຈິດມາພີ່ນ້ອງເນາະ ກະເອົາລົດບ່າວຈິດມາແກ່ເອົາເລີຍ ເອົາລົດມາແກ່ເອົາຖາງໂຖພີ່ນ້ອງເອີຍເນາະ. ຊື້ໄວ້ກ່ອນ ຢ້ານວ່າເພິ່ນປິດຮ້ານ ປິດຮ້ານປິດຫຍັງຫັ້ນນະ. ປິດແທ້ໆ. ເພາະວ່າຖ້າເຮົາບໍ່ຊື້ໄວ້ ບັດເພິ່ນປິດຮ້ານປິດຫຍັງລະ ມັນກະຊິບໍ່ໄດ້ນະພີ່ນ້ອງເອີຍ. ເວລາເຮົາໄປວຽກໄປງານ ມັນກະແບບບໍ່ນັ້ນປານໃດນະ. ມັນຄ່ຳໄຄແດ່ ຄ່ຳແລ້ວກະໄຄແດ່ ເຮົາກະບໍ່ຟ້າວປານໃດຊີ້ນະ ພີ່ນ້ອງເອີຍ. ມາກັນສອງຄົນ ມື້ນີ້ກະຂອງເຂົາ ບ່າວຄຳເພິ່ນກະໄປແລ້ວເນາະ ບ່າວຄຳກະ ບ່າວຄຳເພິ່ນຂີ່ຈັກໄປກ່ອນ ແລ້ວ ບ່າວຄຳເພິ່ນນະ ບ່າວຄຳເພິ່ນຂີ່ຈັກໄປກ່ອນແລ້ວ ບ່າວສາລີກະໄຖນາ ໄຖນາພີ່ນ້ອງເອີຍ. ຊ່ວງນີ້ກະໄດ້ ບ່າວແສງກະກຳລັງອອກມາແຕ່ນາຕາພໍ່ຫັ້ນແຫຼະພີ່ນ້ອງເອີຍ ໄປໄຖນາ ໄປຫວ່ານຄາດປ່ຽນເພິ່ນມື້ເຊົ້ານີ້. ເຂົ້າບໍ່? ລາວຫວ່ານຢູ່ແຖວໂນ້ນເດ້. ໂອ້ ໃໝ່ໆເດ້ ເນາະ ພີ່ນ້ອງເອີຍ. ບໍ່ທັນຊ້ຳ ທັນແຕ່ແທັກເຕີພີ່ນ້ອງເອີຍເນາະ. ບໍ່ແມ່ນໂຕນີ້ໄດ້ກິນນີ້ເນາະ. ໂອ້ ໂຕນີ້ກະຄະແນນໄດ້ກວ່າບຸກນານີ້ເນາະ. ຮອດໄດໂນເສົາແລ້ວພີ່ນ້ອງເອີຍ. ເສົາ ສະຫວັນນະເຂດ. ເອົາປຸຍອອກໄປໃຫ້ຕາພໍ່ແລ້ວ ສະຫວັນນະເຂດ. ເອົາປຸຍອອກໄປໃຫ້ຕາພໍ່ແລ້ວກະກັບມາແລ້ວກະກິນເຂົ້າກິນນ້ຳຢູ່ເຮືອນແລ້ວຈັ່ງອອກມາພີ່ນ້ອງເອີຍເນາະ. ຊ່ວງບ່າຍໆ ໂອ້ ໃຫ້ພໍ ພໍແລ້ວເນາະ. ອໍ ໂທ້ເນາະ ລົດມີແຕ່ຄັນງາມໆແທ້ອັນນີ້ ເນາະ. ເອີຍເນາະ ພີ່ນ້ອງເອີຍ ເອີຍ ຄັນງາມໆແທ້ລົດນີ້ ແນມເບິ່ງຄັນໃດກໍງາມ. ໃໝ່ເນາະ ໃໝ່ ສົມວ່າລົດໃໝ່ດີແລ້ວເນາະ. ນີ້ແຫຼະພີ່ນ້ອງເອີຍ ເສັ້ນທາງໄປສະຫວັນນະເຂດ ທາງໃນເມືອງນຳວ່າໄດ້ກະເນາະ. ອາກາດຮ້ອນມື້ນີ້ກະໄດ້ ສຽງຈົນພ້າວ ເຈົ້າຂາຍໝາກຕ້ອງ ພໍດີທີ່ວ່າບ່າວແສນໄປຊື້ໂຖປູກດອກໄມ້ພີ່ນ້ອງເນາະ. ຊື້ໂຖປູກດອກໄມ້ນີ້ກໍຄືອັນ ພໍດີທາງອັນແມ່ຕູ້ອານົນເນາະ ທາງແມ່ຕູ້ອານົນເພິ່ນໄດ້ຝາກເງິນມາພີ່ນ້ອງເນາະ ໄດ້ຝາກເງິນມາໃຫ້ຊື້ໂຖ ຊື້ໂຖປູກຕົ້ນດອກໄມ້ເນາະ. ພໍດີແມ່ອານົນເພິ່ນຖ່າຍຄລິບຖ່າຍຫຍັງລົງໄປແລ້ວເຫັນມັນງາມຊີ້ນະ. ຕົ້ນດອກໄມ້ນະມີແລ້ວແມ່ນບໍ່? ຕົ້ນດອກໄມ້ ເອີ ກໍຕ້ອງຂະຫຍາຍເອົາອີກແລ້ວ. ໂອ້ ອັນນີ້ຂະຫຍາຍບໍ່? ເອີ ຂະຫຍາຍຕົ້ນນຳເຮືອນນັ້ນເດ້. ຕົ້ນຫຍັງນະເພິ່ນເອີ້ນນະ ຕົ້ນວ່ານຳຕົວໜ້າຮ້ານນະ ຕົ້ນ ນີ້ ບໍ່ຈື່ບໍ່? ມີຕົ້ນ ໂອ້ຍ ຈື່ບໍ່ໄດ້ເດ້. ມໍລະກົດ ຕົ້ນມໍລະກົດນີ້ແຫຼະ ຕົ້ນມໍລະກົດພີ່ນ້ອງເນາະ. ຂະຫຍາຍເອົາ ພໍດີທາງແມ່ຕູ້ເພິ່ນເຫັນຢາກໄດ້ ກໍເລີຍຊິເຂົ້າມາຊື້ໂຖຕົວນີ້ ແລ້ວກະຂະຫຍາຍໃຫ້ທາງແມ່ເພິ່ນໄວ້ເນາະ. ພໍດີຢູ່ທາງແມ່ເພິ່ນກໍຊິມາຊ່ວງເດືອນ 11 ນີ້ນະພີ່ນ້ອງເອີຍເນາະ. ເພິ່ນຈະມາແລ້ວກະເພິ່ນຈະເອົາມາອັນ ເພິ່ນຈະເອົາວ່າຊັ້ນຊະເນາະ. ເພິ່ນກໍຈະເອົາເມືອໄວ້ບ້ານໄວ້ຊ່ອງເພິ່ນນັ້ນແຫຼະພີ່ນ້ອງເອີຍ. ກໍເລີຍອັນ ຂະຫຍາຍໄວ້ໃຫ້ກ່ອນ ຂະຫຍາຍໄວ້ໃຫ້ກ່ອນຫັ້ນນະ ຂະຫຍາຍໄວ້ໃຫ້ມັນຕິດ ໃຫ້ມັນງາມວ່າຊັ້ນຊະ. ຄືແບບຖ້າພໍ່ຖ້າແມ່ເພິ່ນມາແລ້ວ ຖ້າຂຶ້ນຈະໄດ້ແລ້ວປູກນຳດັງແລ້ວ ມັນບໍ່ ແມ່ນ ແມ່ນ ເຮົາຂະຫຍາຍໄວ້ກ່ອນເລີຍນະພີ່ນ້ອງເອີຍ. ທາງແມ່ເພິ່ນກໍເລີຍມາຊື້ໂຖຊື້ຫຍັງ ແລ້ວກໍມາຂະຫຍາຍໄວ້ກ່ອນເລີຍ. ອໍ ຕຽງນີ້ ມາໃໝ່ເລີຍຕິ ເນາະ. ໂອ້ຍ ບໍ່ໄດ້ຊື້ແຕ່ດົນເລີຍແຫຼະພີ່ນ້ອງເອີຍເນາະ. ອ້າຍ ພໍດີເລີຍ ດີເລີຍພີ່ນ້ອງເອີຍເນາະ ດີເລີຍໄຟແດງ. ໂທ້ ນີ້ເດ້ຮ້ານ ເອົາບ່າວຈັນ ຮ້ານບ່າວຈັນມາເອົາລົດນີ້ເນາະ. ໂອ້ ຕ້ອງໄດ້ສັ່ງເອົາເດ້ ມັນກໍບໍ່ໄດ້ແມ່ນຮ້ານໃຫຍ່ໄປຮອດປານໃດ ກໍບໍ່ໄດ້ໃຫຍ່ ແຕ່ວ່າຄັນວ່າເຮົາເອົາກໍຕ້ອງສັ່ງລົດເອົາ. ເອີ ສັ່ງເອົາ ບັດຮ້ານຢູ່ແຖວເຂົາເຈົ້າເຮັດ ເດ້ ບໍ່ຈິດ ອັນນີ້ບໍ່? ເອີ ຮ້ານນີ້ໄດ໋ ສະແດງວ່າເຮົາກາຍບໍ່? ເອີ ກາຍເດ້ນີ້ ມີແຕ່ໄປເຈ້ຍລົດນັ້ນແຫຼະ. ເຈ້ຍລົດ ເຈ້ຍແຖວນີ້ບໍ່ໄດ້ບໍ່? ວົງວຽນບໍ່? ໄກໄດ໋ ໄກເນາະ. ປຸ້ ວົງວຽນຢູ່ປຸ້ນີ້. ເດ້ໆ ພຸ້ນນີ້. ເອີ ຈະເລີນນະກໍໄດ້ ຮ້ານດອກໄມ້ກໍຫຼາຍຢູ່ນີ້ ຮ້ານ ດຽວຊິຖ່າຍໃຫ້ເບິ່ງພີ່ນ້ອງ ເພາະວ່າຕາມຖະໜົນຫົນທາງນັ້ນເດ້. ມີໜ້າເພິ່ນມາເອົາແລ້ວມື້ນັ້ນກໍໄດ້. ໃຊ່ ໂອ້ ເນາະ ເປັນຕາຢ້ານແທ້. ດຽວ ນີ້ໂດດນີ້ຕິ ລະວັງໄດ໋ ຂຶ້ນບຸດບາດໄປຊີ້ນະ ເພາະວ່າເຫຼັກເດ້ ສ່ວນຫຼາຍເຫຼັກທີ່ວ່າອັນເຂົາເຈົ້າເອົາມາໃສ່ຫັ້ນນະ ມັນບໍ່ຖືກຢູ່ ຮ້ານນັ້ນບໍ່ ເຮົາຊື້ມື້ນັ້ນນະ. ເອີ ຮ້ານທີ່ເຮົາຊື້ອັນຕົ້ນໄມ້ມື້ນັ້ນແຫຼະ ແມ່ນບໍ່? ໂອ້ ມັນມີຫຼາຍຮ້ານເດ້ພີ່ນ້ອງເອີຍເນາະ. ຫຼາຍຢູ່ແຖວ ສະຫວັນ ແຖວສະຫວັນນະ ມັນງາມ ແຕ່ວ່າມັນກໍລາຄາແພງ. ຫຼາຍຕົວເລືອກ ຫຼາຍຕົວເລືອກ. ມັນຫຼາຍຄັບ ນີ້ໆ ພີ່ນ້ອງ ຫຼາຍນີ້ ເຫັນບໍ່? ລາຄາແພງຢູ່ ແຕ່ວ່າຫຼາຍຕົວເລືອກ ຄືວ່າ. ແມ່ນ ບໍ່ແມ່ນຮ້ານນີ້ໃດ໋ ບໍ່ຈິດ. ບໍ່ແມ່ນຮ້ານນີ້ ພຸ້ນ ຮ້ານພຸ້ນ ພຸ້ນ ພຸ້ນ. ຂ້ອຍຊິເອົາຕົ້ນຫຍັງເມືອເຊີໄພເມຍ. ອໍ ຍ້າຍແລ້ວເມຍເອົາເລີຍເດ້. ນີ້ນະ ງາມຊ່ຳເນາະ ມີຕົ້ນງາມໆ. ເຂົ້າໃຈ. ພຸ້ນ ພຸ້ນ ໄປຮອດພຸ້ນ ຮ້ານລາວບັດມີໂຖງາມ. ນີ້ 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 ຄົວນີ້ ເອົາເຂົ້າຈອດນີ້ໂລດນີ້. ມີໂຖງາມເນາະ. ຄືວ່າມີໂຖມາໃໝ່ເດ້ນະ ມີໂຖມາໃໝ່ເດ້. ງາມຢູ່ເດ້ໂຖກໍ. ເຈົ້າວ່າຄົນເອົາ ເອົາໄດ້ບໍ່ຈັກ? ເພິ່ນຈອງໄດ້ບໍ່ຈັກ? ມາອີກ. ໂດຍ ສະບາຍດີ. ດຽວວ່າລົດຜູ້ໃດ ລົດ ຮະ? ມາເບິ່ງໂຖກ່ອນ. ມາຫາເບິ່ງອັນນີ້ບໍ່? ໂດຍ. ຕົ້ນໄມ້. ໂອ້ ເບິ່ງປູກຕົ້ນໄມ້ບໍ່ນີ້ກະ? ພີ່ນ້ອງເອີຍ ມາໃໝ່ແລ້ວເນາະ. ຄັກໆໆໆ ພີ່ນ້ອງເອີຍ ສະບາຍດີເດີ ສະບາຍດີ. ເອົາຈິ ໂຕ ແທ້ຄືວ່າມີໂຕມາໃໝ່. ໂອ້ ພໍດີງາມເລີຍເນາະ. ງາມໆ. ຄັກໆໆໆ ອັນນີ້ນະ ພໍດີມັນເລິກເນາະ ພໍດີໄດ້ຫ້າ ມັນກະຂະຫຍາຍໄດ້ຫຼາຍ. ຄັກໆ. ຕັ້ງໂຊໄດ້ເລີຍ. ອັນນີ້ ໂຕນີ້ ນີ້ກະດິນຄືກັນບໍ່ນີ້? ແມ່ນ. ດິນຄືກັນ. ໂອ້ ມັນມີຫຼາຍໝວດເນາະ. ສີຂາວນີ້ມີສອງອັນນີ້ບໍ່? ແມ່ນ ມີແຕ່ສອງ ເອົາມາລອງເບິ່ງແນວລະຄູ່. ໂອ້ ເອົາ ກຳລັງມາໃໝ່ໄດ໋ນີ້ເນາະ. ງາມເນາະ. ງາມ ງາມໆ ແບບນີ້ເດ້. ກໍມາໃໝ່. ນີ້ກໍມາໃໝ່. ແມ່ນ. ແບບທຳມະດາ ແບບລຽບໆກໍມີນະ ຜູ້ໃດມັກແບບລຽບໆກໍມີເນາະ. ແບບເປັນຫຼ່ຽມນີ້ກໍງາມຄືກັນໄດ໋ພີ່ນ້ອງເນາະ. ມີໂຮງມັນຂ້າງໃນເດ້ນີ້ເນາະ. ແມ່ນ ມີໂຮງເພໄດ໋. ແມ່ນ ມັນຕ້ອງມີໂຮງຂ້າງໃນແລ້ວຈັ່ງໄດ້. ເພິ່ນຢາກເຮັດ ເຮັດບໍ່ໄດ້ເນາະ ມັນຕ້ອງມີແບບ. ມີແບບ. ແບບຫຼາຍແບບເນາະ ອີງຕາມຜູ້ໃດມັກ ພີ່ນ້ອງເອີຍ ມັນມີຫຼາຍແບບ. ມີຫຼາຍແບບ ຫຼາຍແບບ. ແບບນີ້ກໍມີນີ້. ແບບນີ້ກໍງາມ. ຕອນແລກນະວ່າຊິເອົາແບບນີ້ ຕອນແລກນະ ຕອນແລກວ່າຊິລົງມາເອົາໂຕນີ້ພີ່ນ້ອງ ແຕ່ວ່າມັນກໍໃຫຍ່ເດ້ນີ້. ໃຫຍ່ ໃຫຍ່ໆ ເລື່ອງໃຫຍ່ນີ້ບໍ່ຕ້ອງຫ່ວງ ເວລາເຮົາຍັບຍ້າຍ ຫຼືວ່າເຄື່ອນ ເຄື່ອນນີ້ກໍເຕີບໜຶ່ງຢູ່ເດ້ເນາະ. ແມ່ນ. ໜັກຂີ້ດິນນີ້ກໍບໍ່ໄດ້ ເພາະວ່າມັນເປັນອ່າງໃສ່ນ້ຳເນາະ. ອ່າງໃສ່ນ້ຳ. ມັນເປັນອ່າງໃສ່ນ້ຳ ແລ້ວກໍຄັນເຮົາເອົາດິນເອົາຫຍັງໃສ່ກໍໜັກໄດ໋ພີ່ນ້ອງເນາະ. ແມ່ນ. ແຕ່ວ່າມັນກໍຄືວ່າມັນກໍໄດ້ຄວາມກວ້າງ. ແມ່ນ ມັນຊິກວ້າງ. ຕອນແລກວ່າບໍ່ແສນວ່າຊິເອົາໂຕນີ້ ວັນນີ້ພໍດີວ່າເຫັນໂຕໃໝ່. ຕົ້ນໄມ້ສີໃຫຍ່ໆ ກັບໂຕນີ້ ແຕ່ວ່າມັນຈະບໍ່ໄດ້ປ່ຽນຫົວອິດ. ງາມ. ດົນໄດ້. ມັນເປັນລາຍ ລາຍເນາະ ລາຍມັງກອນ. ນີ້ກໍຖືວ່າອ່າງເປັນຊົງ ຮູບຊົງແບບຄືອັນ ແມ່ນ ຄືຂັນເນາະ. ແຕ່ວ່າ ແມ່ນບໍ່ ຕ້ອງໄປເຈາະ ຄັນປູກໂຕນັ້ນ ຕ້ອງເຈາະໃໝ່. ແມ່ນ ເຈາະອັນກໍບໍ່ຍາກດອກວ່າເຈາະນີ້ເນາະ ກວດ ກວດ ເລັບ ສີ່ເຂົາ. ບໍ່ຍາກດອກເຈາະ. ແຕ່ວ່າບໍ່ຫາກ ແຕ່ວ່າຊິເອົາແບບນີ້ ຊິເອົາແບບນີ້ນະ ເພາະວ່າໃຫ້ທາງອັນນັ້ນເບິ່ງແລ້ວ. ຮະ ໜັກບໍ່? ອັນນັ້ນຄູ່ລະ ພໍດີ ຍໍ ພໍດີຍໍ. ເອົາໄດ້ບໍ່? ເອົາໂຕນີ້ເລີຍນະ. ຕອນແລກວ່າຊິເອົາສີຂາວສອງອັນ ສີ່ອັນ ເອົາໂຕນີ້ເລີຍກໍໄດ້. ແດງສອງ ຂາວສອງບໍ່? ໂດຍ ໂຕນີ້ເນາະ ເອົາມາສອງ ມາສີ່ເລີຍແຫຼະ. ໂດຍ. ລົດ ລາຄາລົດໄດ້ເທົ່າໃດນີ້? ສ່ຳນີ້ເລີຍບໍ່? ລາຄາມັນເອົາ ເດີນນຳແດ່ເດີ ດີ. ແຕ່ວ່າມີລົດມີຫຍັງໃຫ້ເດ້ ຊື້ນຳຫຼາຍອັນເດ້ ສີ່ອັນພຸ້ນເນາະ. ເຮີ້ຍ ມັນມີຕີນອີກເດ້ ວ່າເຈັດນີ້. ງາມເນາະ. ລອງເບິ່ງ. ອຶບ ອໍ ໂທ້ ໜັກບໍ່? ໂອ້ ແຕກເດ້ ຊິເອົາມືໄດ້ບໍ່ນີ້ເນາະ? ໄດ້ຢູ່ດອກ ເຮົາງຸ້ມເອົາເນາະ. ຂຽນລວມມາ 250,000. ຄຳຫຼວງ. ໂຖດອກໄມ້. ມັນກໍມີຫຼາຍແບບ. ອັນນີ້ພໍດີງາມເນາະ ບ່າວຈິດເນາະ. ເຜົາລົດໃໝ່ບໍ່ ບ່າວຈິດ? ຮະ? ເຜົາລົດໃໝ່ເປັນຫຍັງ? ໄປເຮືອນ ໄດ້ບໍ່? ຫຼືວ່າຍໍໄປບໍ່? ຍໍໄປກໍໄດ້ບໍ່? ໄປບໍ່? ຍໍໄປໄດ້ເນາະ. ໂອ້ ແບບນີ້ກໍກວ້າງເລີຍເນາະ ແບບນີ້ເນາະ. ແມ່ນ ກວ້າງ ແບບນີ້ແຮງກວ້າງເລີຍແບບນີ້. ແຕ່ວ່າເພິ່ນໄດ້ເລືອກເລີຍ ເອົາວ່າສົ່ງໃຫ້ລາວເບິ່ງ ສົ່ງໃຫ້ຜູ້ໃຫຍ່ເພິ່ນເບິ່ງແລ້ວນະ. ຕົວນີ້ສອງບໍ່ນະ? ຫາມໄປເລີຍບໍ່ນະ? ຮະ? 280,000 ນີ້ເນາະ. 280,000 ຕົວນີ້ 480,000 ມັນມີລວດລາຍເດ້ບໍ່ເຈັດ? ມີລວດລາຍແລ້ວກໍມັນ ງາມຄືກັນນະຕົວນີ້. ລຽບໆ ຕົວນີ້ເນາະ. ແລ້ວມັນເປັນອ່າງປາ. ມາ ຍໍເອົາ ຫາມເອົາກໍໄດ້ ມັນໜັກນີ້ເນາະ. ອຶບ ອຶບ ຕັ້ງເອົາຊິໄດ້ເນາະ ແມ່ນບໍ່? ແມ່ນ. ຕັ້ງໄດ້ຢູ່. ເຄື່ອງມັດບໍ່? ດຽວ ມັນຊິງົງເງງບໍ່? ຂວບລົງກໍໄດ້ເນາະ ມັນຈັ່ງບໍ່ຕູດເດ້. ເອີ ຂວບລົງກໍໄດ້. ບໍ່ຫັກບໍ່? ບໍ່ແຕກບໍ່? ບໍ່ແຕກດອກເນາະ. ບໍ່ແຕກ ບໍ່ແຕກດອກ. ນີ້ ມັນກໍແໜ້ນຢູ່ໃດ໋. ແໜ້ນຢູ່ບໍ່? ເອີ. ບໍ່ລົ້ມນະວະເນາະ. ບໍ່ລົ້ມ. ຄັນມາເຮັດແບບຄືເຈົ້ານະລົ້ມເນາະ. ເອົາລົ້ມເລີຍ. ລົ້ມເຮັດ. ຕົວນີ້ມັນ ແຕ່ວ່າຫາກສີມັນກໍຊິ ປູກໄດ້ບໍ່? ເອົາບໍ່? ນີ້ປູກບໍ່ ບໍ່ ເອົາດິນນີ້ກໍໄດ້. ດິນບ້ານເຮົາກໍໄດ້ເນາະ. ບໍ່ສຸກ. ໂອ້ຍ ຄົບມືໂລດ. ມີຊັ້ນ ອໍ ມີຊັ້ນເນາະ. ແຕກບໍ່ໜ້ອຍເນາະ? ແຕກບໍ່? ບໍ່ແຕກດອກ. ແມ່ນແຫຼະ ເນາະ. ອໍ ໜັກເຕີບ ເຂົາເຮັດໜາ. ແມ່ນໆ ມັນໜາ. 480,000 ອໍ ແຂນເດີຕິ. ເນາະ ແຂນຄືກັນ ໜັກໆໆ ໜັກທັງຂອງ ໜັກທັງເງິນເນາະ. ລາຍລວດ ເອີ. ອັນນີ້ເພິ່ນໃສ່ເຫຼັກ ແຂງເນາະ ບໍ່ນີ້? ບໍ່ໄດ້ ບໍ່ໄດ້ໃສ່. ໂອ້ ພວກເຮົາເປັນຫຍັງບໍ່ເສຍ? ຮະ? ພວກເຮົາ ບໍ່ ຕົວນີ້ຕັ້ງໄດ້ຢູ່ ຕົວນີ້ ຮະ? ຕັ້ງໄດ້ຢູ່ຕົວນີ້ ຂາມັນເປັນຫຍັງ? ໂອ້ ມັນໃສ່ຂີ້ດິນແຮງໜັກເດ້. ເນາະ ໃສ່ຂີ້ດິນງ່າຍເລີຍຕິ. ເອີ້ນວ່າລາຍຫຍັງກ່ອນນີ້? ລວດລາຍ ລາຍ ລາຍເຄືອ. ເບິດບໍ່ບາດນີ້? ເບິດ. ອໍ ມັນພໍດີງາມສ່ຳນີ້ນະ ກໍບໍ່ໃຫຍ່ເກີນໄປ. ພໍດີ ພໍດີ. ເນຍ ໃຫຍ່ກວ່າເຮົາຕັ້ງກັນ. ເອີ ມັນເດ້ ເທົ່າໃດນະ ເອົາຈິດ ອາຍຸເພິ່ນຢູ່ນະ ນອນເອົາເປັນຫຍັງ. ເຮົາຕ້ອງໄວ້ຄົນລະທາງເນາະ. ເອີ ມັນຊຸນກັນເນາະ. ແລ້ວ ໄດ້ຢູ່ນີ້ ມັນແໜ້ນຢູ່. ແໜ້ນຢູ່ເນາະ ໄຫຼບໍ່? ອໍ ໄດ້ບໍ່ຈິດເດ້ ແໜ້ນຢູ່ນະ. ເອົາເລີຍ. ເອີ ໄດ້ຢູ່. ຮຽບຮ້ອຍ. ໃຫ້ມັນຊົນຕຳໄດ້ຊົນນີ້ນະ. ເອີ ຮຽບຮ້ອຍ ພີ່ນ້ອງ. ອໍ ເອີຍ ໄດ້ແລ້ວບໍ່ ບໍ່ຈິດບໍ່? ໄດ້ບໍ່? ໄດ້ບໍ່? ແລ້ວສ່ຳນີ້ ອັນນີ້ບັດເບິດແລ້ວ. ຮະ ເບິດແລ້ວໃດ໋. ເບິດອັນເລີຍ ອັນປະຕູ ຄົບ ໃຊ່. ຍັງ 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 ເອີ ນັ້ນແຫຼະ. ມັນມີຫຼາຍແບບເນາະ. ແບບນອນທີ່ກໍມີເນາະ. ຮະ ແມ່ນນະ ແບບນອນກໍມີ. ໃຊ່ ນີ້ ນີ້ ອັນນີ້ເທົ່າໃດເກາະເຈ້? ຕົວນີ້ແຫຼະນີ້. ໂອ້ ລຽບງ່າຍເນາະ. ແມ່ນລຽບໆເລີຍນີ້ນະ. ເອີ ຄັກຄືກັນໄດ໋ແບບນີ້ກະ. ແຕ່ວ່າມີລູກຄ້າເພິ່ນຈອງແລ້ວຕົວນີ້. ຈອງແລ້ວ. ໃຫ້ເພິ່ນສັ່ງ. ແມ່ນ ຢາກໄດ້ກໍສັ່ງ. ຄືແບບນີ້ເດ້. ແບບນີ້ກະຍັງ ລາຄາກະ ເທົ່າໃດກະ? ຕົວນີ້ກະ 120,000. ໂອ້ ຫຼັກແສນ. ແມ່ນ. ແລກເພິ່ນແບບຢາກປູກແບບລຽບໆເນາະ. 280,000 ຄືກັນ. ຕົວນີ້ບາງຄົນເຂົາມັກແບບລຽບໆ ແບບບໍ່ທາສີ. ມັກແບບລຽບ ໆ. ງາມຄົນລະແບບ. ແມ່ນ. ເພິ່ນໝົດ ເພິ່ນສົ່ງພຸ້ນແຫຼະ ຜ່ານມາຫຼາຍມື້ກ່ອນ. ໂດຍ. ຊິມາເລື້ອຍຢູ່ດອກແຖວນີ້ເຮົາ. ເອົານຳລ້ານ 900,000 ກໍໄດ້ ເອົາຄ່າລົດໃຫ້. ລົດໃຫ້. ໂດຍ ໂດຍ ເອີ ລູກສາວກໍຮູ້ຈັກແຕ່ຄົນດັງບໍ່ແມ່ວ່າ. ຮະ? ຄົນດັງ ຄົນດັງ ຕື່ນເຊົ້າມາເມຍໃຊ້ໃຫ້ດັງໄຟຕະຫຼອດ ໜຶ້ງເຂົ້າວ່າຊັ້ນ. ແມ່ວ່າ ເອີ ແມ່ແຫຼະຄົນດັງລູກວ່າ. ຄົນດັງຕິ. ດັງຢູ່ບໍ່ນໍນີ້ເນາະ. ເພິ່ນເບິ່ງຄລິບມື້ຄືນນີ້. ເອີ ຈື່ຢູ່ບໍ່? ເຄີຍເຫັນບໍ່? ເບິ່ງນຳແມ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເອົາແສນບໍ່? ໂດຍ ເອົາແສນ. ໂອເຄ. ເຈົ້າ. ຂອບໃຈ ຂອບໃຈ. ຄ່າກະມື້ໜ້າໄດ້ກໍມີແຕ່ມາ. 1 ລ້ານ 9 ແສນ. ມີແຜນຢາກລ້ຽງປາ ຢາກບົວ. ອັນນີ້ ປານ້ອຍເນາະ. ແມ່ນ. ອັນນີ້ກໍງາມພີ່ນ້ອງເນາະ ແຕ່ວ່າຕົວນີ້ບໍ່ໄດ້ ເຂົາເຈົ້າສັ່ງແລ້ວເນາະ. ເອີ ຊົງແບບຊີ້ກໍງາມເດ້ເນາະ. ແມ່ນ ຫົກຫຼ່ຽມ. ເອີ ຫົກຫຼ່ຽມແບບນີ້ ມັນລຽບໄປຊີ້ ເຮົາປູກມັນກໍງາມ ແບບບໍ່ຕ້ອງທາສີທາຫຍັງເນາະ. ແຕ່ວ່າອັນນີ້ເຂົາເຈົ້າແບບວ່າ ອັນນັ້ນໄວ້ແລ້ວນະເນາະ. ແມ່ນ. ຈອງໄວ້ແລ້ວ ສັ່ງໄວ້ແລ້ວ. ໄປ ສາມີ ແຕ່ວ່າເຮົາກະເດີນທາງບາດນີ້. ໃຈເດີ. ຂອບໃຈຫຼາຍ ໆ ຂອບໃຈເດີ ເພິ່ນມາອຸດໜູນ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ຊິໄດ້ໄຂໝານເນາະ. ໂດຍ. ຕົ້ນຫຍັງເກາະ ເບ້ຍໄມ້ກໍຫຼາຍເນາະ. ແມ່ນ. ມີຫຼາຍແບບຫຼາຍແນວ ພີ່ນ້ອງເອີຍ. ທາງຮ້ານເຮົາເນັ້ນໂຖ ເນັ້ນໂຖ ເນັ້ນໂຖ ແຕ່ວ່າໄມ້ບໍ່ປານໃດ. ເພາະມັນມີຫຼາຍຮ້ານເດ້. ໂຖກໍມີຫຼາຍລວດລາຍເນາະ. ສ່ວນຫຼາຍອັນແບບໃດທີ່ວ່າໄດ້ຂາຍ? ນີ້ແຫຼະ ສ່ວນຫຼາຍເຂົາໄປລ້ຽງປາ ປູກດອກບົວໃສ່. ມາລ້ຽງປາເນາະ. ແມ່ນ. ແບບສ່ວນຫຼາຍແບບນີ້ເນາະ. ໂຖກໍແບບນີ້ສ່ວນຫຼາຍ. ຄັນສ່ວນຫຼາຍເຂົາເຈົ້າປູກແບບວ່າຕາມລຽບໆເນາະ. ແມ່ນ. ໂດຍ ແບບນັ້ນເພິ່ນກໍສ້າງ 10 ປາຍໜ່ວຍ. ໃຜ? ແບບຫຼ່ຽມ. ແບບຫຼ່ຽມນີ້. ແມ່ນ. ອໍ ເພາະມັນມີບລັອກມາຕ່າງຫາກເນາະ. ແມ່ນ. ເພື່ອນ ໂອ້ຍ ໄປໃສແມ່ ຂອບໃຈຫຼາຍໆເດີ. ໂດຍ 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 ໄປພີ່ນ້ອງເອີຍ ເອົາຈິ ໂຕ ພີ່ນ້ອງເອີຍເນາະ ຄັນນີ້ກໍຈະວ່າມີຄົນຈອງໄວ້ແລ້ວຈັກນີ້ເນາະ ເພິ່ນໄດ້ ເນາະ ອອກມາໃໝ່ຊັ້ນຕິ. ສຸດທ້າຍນີ້ແຫຼະຮ້ານອີຊູຊູລະ ມັນປ່ຽນໂລໂກ້ໃໝ່ແລ້ວນະ ປ່ຽນໃນແບບໃໝ່. ເພິ່ນໄປສັ່ງເອົາຢູ່ໃສ? ໂອ້ ກໍສັ່ງສູນນັ້ນແຫຼະເນາະ ແລ້ວກໍເຮັດມາຈັກຄັນຈັກຄັນເດ້ ຜູ້ໃດຊິເອົາກໍມາສັ່ງເອົາ. ເອີ ມີຄັນໜຶ່ງຢູ່ໃນລົດທົດລອງຂັບ ເອີ ຂາຍດີຂະໜາດເດ້. ອັນເດ ໄປໄດ້ບັດນີ້ ຂີ່ໄດ້ເນາະ. ໄດ້ ເຮົາເປີດຕາດຽວເລີຍ. ໄປ ມີໃບຂັບຂີ່. ເອົ້າ ລູກສອນມັນບອກຢູ່ເນາະ. ເປັນສີງົງໆເລີຍ ໄປໄດ້ເນາະ ພີ່ນ້ອງເຮົາກໍເບິ່ງຄັກແທ້. ເບິ່ງນີ້ແຫຼະ ເບິ່ງເຮົາໄປຖືກຢູ່ເນາະ. ເອີ. ມັນແນມລົດງາມຊື່ກໍບໍ່ໄດ້. ເອີ ໃຄຢູ່ກໍເບິ່ງລົດງາມເນາະ. ອຶບ ໄປພີ່ນ້ອງເອີຍເນາະ ກໍເພິ່ນເມືອຮອດເຮືອນກໍຈັກວ່າມັນຊິມີຖະຫຼອກຢູ່ຈັກ ເພາະວ່າປູນມັນກັດກັນເນາະ. ແມ່ນ. ມີຖະຫຼອກຢູ່ຈັກ ພີ່ນ້ອງເອີຍ. ເປັນຍາມຄ່ອຍ. ພີ່ນ້ອງເອີຍເນາະ ເບິ່ງນຳກັນເດີພີ່ນ້ອງເດີ. ເອົາ ສຳລັບຄລິບນີ້ກໍຈະຂໍຕົວໄປກ່ອນພີ່ນ້ອງ ຕາມເບິ່ງເນາະ ມື້ແລກກໍຊິເອົາລົງໄປປູກພີ່ນ້ອງເອີຍ. ແລ້ວກໍຂໍຕົວໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສະບາຍດີ.